ວັນທີ 2 ພະຈິກ 2025 ນີ້, ວັດໂພຄຳພັດທະນາລາມ ບ້ານດອນສະຫວັນ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ໄດ້ຈັດພິທີຍົກຍອດຊໍຟ້າວິຫານຂຶ້ນ ໂດຍໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານຝ່າຍສົງ ຈາກພະອາຈານໃຫຍ່ອາດຍາທຳ ຄຳເງິນ ຄຳວົງ ປະທານອົງການພຸດທະສາສະໜາສຳພັນລາວແຂວງບໍ່ແກ້ວ, ພະອາຈານໃຫຍ່ຄູບາຄຳແສນ ພົມປັນຍາ ປະທານທີ່ປຶກສາອົງການພຸດທະສາສະໜາສຳພັນລາວແຂວງ, ຝ່າຍອົງການປົກຄອງເມືອງ ມີທ່ານ ປະສິດ ທິບພະວັນ ຮອງປະທານອົງການປົກຄອງເມືອງຕົ້ນເຜິ້ງ, ມີພະເຖລານຸເຖລະ ການນຳເມືອງ, ຄະນະສັດທາຍອດຊໍຟ້າ ຕະຫຼອດຮອດພຸດທະສາສະນິກະຊົນ ແລະ ຜູ້ມີສັດທາທັງພາຍໃນ ແລະ ຕ່າງປະເທດ ເຂົ້າຮ່ວມຢ່າງຄັບຄາໜາແໜ້ນ. ໃນພິທີໄດ້ມີການໄຫວ້ພະ, ຮັບສິນ, ສູດປະລິດຕະມົງຄຸນ, ຖວາຍເຄື່ອງໄທຍະທານແດ່ພະສົງ, ຟັງທຳມະເທດສະໜາ ແລະ ເຂົ້າສູ່ພິທີຍົກຍອດຊໍຟ້າຂຶ້ນສູ່ຫຼັງຄາວິຫານ. ຍອດຊໍຟ້າດັ່ງກ່າວແມ່ນຄອບຄົວທ່ານ ຊຽງຄຳ ນາງແພງ ສຸກຈະເລີນພອນ ແລະ ຄອບຄົວທ່ານ ແສງທອງ ນາງຈິນດາ ອັກສອນທອງ ພ້ອມດ້ວຍລູກຫຼານຍາດຕິພີ່ນ້ອງ ເປັນສັດທາເຂົ້າ ມູນຄ່າ 43 ລ້ານກວ່າກີບ ເພື່ອປະກອບສ່ວນໄວ້ໃນບໍວອນພຸດທະສາສະໜາ, ເຊິ່ງຍອດຊໍຟ້າເປັນອົງປະກອບໜຶ່ງທີ່ຢູ່ເທິງຈຸດສູງສຸດຂອງຫຼັງຄາອຸໂບສົດວິຫານ ໃນສະຖາປັດຕະຍະກຳທາງພຸດທະສາສະໜາແບບລາວລ້ານຊ້າງ ແລະ ເປັນອົງປະກອບທີ່ມາຈາກຄະຕິຄວາມເຊື່ອທາງພຸດທະສາສະໜາ ກ່ຽວກັບພູເຂົາສັດຕະບໍລິພັນ ທີ່ຢູ່ອ້ອມຮອບພູເຂົາພະສຸເມນ ຫຼື ພູເຂົາສິເນລຸລາດ, ເຊິ່ງເປັນພູເຂົາທີ່ຢູ່ໃຈກາງຂອງຈັກກະວານ, ປະກອບມີພູເຂົາຍຸຄັນທອນ, ອິສິນທອນ, ກໍລະວິກ, ສຸທັດສະນະ, ເນມິນທອນ, ວິນຕະກະ ແລະ ພູເຂົາອັດສະກັນ, ໂດຍມີມະຫານະທີສີທັນດອນຂັ້ນກາງລະຫວ່າງພູເຂົາແຕ່ລະຊັ້ນ.